ອ້າຍນົນ, ມື້ນີ້ນ້ອງກໍມີຄຳຖາມເນາະ ຊິມາຖາມອ້າຍ. ແບບວ່າຄຳຖາມທີໜຶ່ງກໍຄືແບບ ລະຫວ່າງເທຣດໄລຍະສັ້ນກັບເທຣດໄລຍະຍາວ ອ້າຍນົນມັກເທຣດແບບໃດ ແລະ ມີຂໍ້ດີ ແລະ ຂໍ້ເສຍແບບໃດ? ໂອເຄເນາະ, ສຳລັບໃນມຸມມອງຂອງອ້າຍເນາະ ແລ້ວກະໃນຄວາມຖະໜັດຂອງອ້າຍເນາະ ກໍຄືອ້າຍມັກໄລຍະສັ້ນເນາະ. ເພາະວ່າຂໍ້ດີເນາະ ຂໍ້ດີຂອງໄລຍະສັ້ນກໍຄືມັນຈະໃຫ້ຜົນຕອບແທນທີ່ວ່າສູງໃນໄລຍະເວລາອັນສັ້ນເນາະ. ເຮົາອາດຈະໃຊ້ເວລາ 1 ນາທີ 2 ນາທີ ເຮົາກໍສາມາດຫາກຳໄລໄດ້ ເຮົາກໍສາມາດສ້າງກຳໄລໄດ້ເນາະ. ໂດຍ. ສ່ວນຈະເອີ້ນວ່າຂໍ້ເສຍເນາະ ຂໍ້ເສຍຂອງໄລຍະສັ້ນກໍຄືວ່າ ກໍແມ່ນຢູ່ວ່າມັນໃຫ້ຜົນຕອບແທນທີ່ວ່າສູງເນາະ ແຕ່ຄວາມສ່ຽງມັນກໍສູງຄືກັນ. ກໍລະນີທີ່ວ່າເຮົາໄປຜິດທາງ ເຮົາວິເຄາະໄປຜິດທາງ ຄັນສົມມຸດວ່າມັນເສຍປຶບ ມັນກໍຈະເສຍ 100% ທີ່ວ່າເຮົາອອກອໍເດີ ເຊິ່ງເຮົາບໍ່ສາມາດຂັດກາງຄຳສັ່ງໄດ້ຊີ້ນະ. ແລ້ວສ່ວນໃນເລື່ອງຂອງໄລຍະຍາວເນາະ ສ່ວນການເທຣດໄລຍະຍາວ ຂໍ້ດີຂອງມັນກໍຄືວ່າຄວາມສ່ຽງມັນຕ່ຳນະ ຄວາມສ່ຽງມັນຕ່ຳນະ. ແລ້ວກະຂໍ້ເສຍເດ ຂໍ້ເສຍກໍຄືມັນຈະໃຫ້ຜົນຕອບແທນ ຈະເອີ້ນວ່າເຮົາຕ້ອງໃຊ້ເວລາໜ້ອຍໜຶ່ງຊີ້ນະ. ເຮົາຈະບໍ່ສາມາດຫາກຳໄລໄດ້ປະມານ 1 ນາທີ 2 ນາທີຈັ່ງຊີ້ ກໍນອກເສຍຈາກວ່າເຮົາຈະສົນຂ່າວ. ຄັນເຮົາເທຣດປົກກະຕິແມ່ນເວລາ 1 ນາທີ 2 ນາທີນີ້ ເຮົາຈະບໍ່ສາມາດຫາກຳໄລໄດ້ເນາະ ເພາະວ່າຕ້ອງໃຊ້ເວລາ. ອັນນີ້ຈະຕອບເປັນສັ້ນໆ ຈະຕອບເປັນສັ້ນໆເນາະ. ອໍ ເອີ້ນວ່າອ້າຍນີ້ມັກເທຣດເປັນໄລຍະສັ້ນເນາະ. ແມ່ນໆໆ ອ້າຍຖະໜັດໄລຍະສັ້ນ ແລ້ວກໍອ້າຍກໍມັກ. ບາດນີ້ຄຳຖາມທີສອງເນາະ. ໂອເຄ ຄຳຖາມນີ້ກໍແບບຜູ້ຍິງເດ ອ້າຍນີ້ມັກຜູ້ຍິງແບບໃດ? ຄຳຖາມນີ້ມັກແຮງ. ອ້າຍບໍ່ມີສະເປັກເລີຍ ອ້າຍຊິບອກ ອ້າຍບໍ່ມີສະເປັກ. ຂໍແຕ່ຜູ້ໃດຍິ້ມໃຫ້ອ້າຍ ແລ້ວອ້າຍມັກເບິດ ອ້າຍມັກເບິດ. ຄົນແບບ ຄົນຕ່ຳ ຄົນເຕ້ຍ ຄົນສູງ ຄົນຈ່ອຍ ຄົນແບບດຳ ຄົນຂາວ ອັນໃດກໍແລ້ວແຕ່ ຍິ້ມໃຫ້ອ້າຍ ອ້າຍມັກເບິດ. ອໍ ແຕ່ບັນຫາກໍຄືວ່າເຂົາຊິມັກອ້າຍບໍ່ຊີ້ນະ. ອ້າຍແບບຫຼໍ່ນີ້ ຍິ້ມໃສ່ນີ້ເຂົາກໍມັກແລ້ວອ້າຍ. ນ້ອງກໍເວົ້າເກີນໄປ. ມີອີກບໍ່ຄຳຖາມ? ສຳລັບຄຳຖາມນ້ອງກໍໄດ້ໝົດແລ້ວເນາະ ກໍໝົດປະມານນີ້. ຂອບໃຈອ້າຍນົນເນາະ. ມື້ນີ້ກໍຂໍລາໄປກ່ອນເນາະ.